ຄີຍມາເທື່ອ. ໂດຍ. ມາຄັ້ງແລກ ທີ່ກໍໄດ້. ຄັ້ງແລກເລີຍບໍ່? ແມ່ນ. ບ້ານນີ້ກໍເຂົ້າມາຄັ້ງແລກ ບ້ານສົງ. ບ້ານສົງ. ເອີ ບ້ານສົງ. ກໍຖືວ່າເຂົ້າມາໃນປ່າໃນດອນຢູ່. ມື້ເຊົ້າກິນແລ້ວແກງເຫັດ ກໍສຽງວ່າຊິແກງເຫັດອີກ. ໄດ້ເຫັດມາແຕ່ໃສນະ? ພຸ້ນ ໄປຫາຢູ່ດົງ. ຫາເອງ? ໂດຍ. ນ້ອງເອີຍ ເຫັດຫຍັງຫັ້ນນະ? ເຫັດເຂົ້າແປ້ງ. ໂອ້ ເຫັດເຂົ້າແປ້ງ. ໂດຍ. ບໍ່ເຄີຍກິນຈັກເທື່ອ ມື້ນີ້ກໍໄດ້. ເນາະ ພີ່ນ້ອງເນາະ ມາພົບມາພໍ້ກັບບ່າວນິວອີກແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະ ຢູ່ທາງບ້ານສົງເນາະ ພີ່ນ້ອງເນາະ. ບ່າວນິວກະ ຫຼັງຈາກອອກມາຈາກເຮືອນລຸງອາດເນາະ ພີ່ນ້ອງເນາະ ກະໄດ້ມຸ່ງໜ້າເຂົ້າມາທາງບ້ານສົງເນາະ ພີ່ນ້ອງເນາະ ເຂົ້າມາທາງເຮືອນສາວເທ ພີ່ນ້ອງເອີຍເນາະ. ນີ້ແຫຼະ ມາກັບບ່າວຈິດບ້ານໂຄກ ພີ່ນ້ອງເອີຍເນາະ ມານຳກັນສາມຄົນ ບ່າວຄຳແຫຼ້ ບ່າວນິວ ບ່າວຈິດບ້ານໂຄກ ພີ່ນ້ອງເອີຍເນາະ. ໄກເຕີບ ພີ່ນ້ອງເອີຍເນາະ ຂີ່ລົດຈັກມາກໍໄດ້. ໂອ້ ໄກໆ ລວມໆແລ້ວກໍປະມານ 40-50 ຫຼັກພຸ້ນຈັກເນາະ ພີ່ນ້ອງເນາະ. ນີ້ແຫຼະ ບ່າວນິວກໍມາຢ້ຽມມາຢາມເພິ່ນ ທາງເອື້ອຍເທ ພີ່ນ້ອງເອີຍເນາະ. ຊື່ເອີ້ນຍາກກະເດາະ ພີ່ນ້ອງເອີຍເນາະ. ເອື້ອຍເທທີ່ວ່າອ້າຍດີຊື້ດິນໃຫ້ແຫຼະ ພີ່ນ້ອງເອີຍເນາະ. ພຸ້ນແຫຼະ ເພິ່ນກໍນັ່ງຄຸມູຄຸເມົາຢູ່ພຸ້ນແຫຼະ ສີ່ຫ້າແມ່ລູກເພິ່ນເນາະ ພີ່ນ້ອງເນາະ. ກິນເຂົ້າກິນນ້ຳກັນແລ້ວບໍ່ເນາະ ພີ່ນ້ອງເນາະ. ເອົ້າ ເນາະ ພີ່ນ້ອງເນາະ ວັນນີ້ກະຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ ຫຼືວ່າຝັ່ງລາວຝັ່ງໄທ ຫຼືວ່າຕ່າງປະເທດເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວແຊນແນວ ເດີພີ່ນ້ອງເດີເນາະ. ທີແລກວັນນີ້ກໍຂີ່ລົດຈັກມາ ພີ່ນ້ອງເອີຍເນາະ. ທາງອ້າຍດີເພິ່ນກະພຸ້ນແຫຼະ ໄປຫາທາງສາວພອນເພິ່ນພຸ້ນແຫຼະເນາະ ພີ່ນ້ອງເນາະ. ທາງອ້າຍດີກໍໄດ້ ວັນນີ້ກໍຂີ່ລົດຈັກມາ ພີ່ນ້ອງເອີຍ ເນາະ. ສະບາຍດີເດີ ບ່າວຈິດເນາະ. ບ່າວນິວເນາະ ສະບາຍດີ. ໂດຍ ບ່າວນິວນຳເດີ. ໂດຍ. ມານຳເພິ່ນມື້ນີ້ ຈັກໃຜມານຳໃຜ ຂີ່ຄົນລະຄັນເນາະ ພີ່ນ້ອງເນາະ. ເພິ່ນພາມາຫາຄອບຄົວນີ້ເນາະ ໂດຍ ບ່າວຈິດກໍຍັງບໍ່ເຄີຍມາເທື່ອ. ໂດຍ. ມາຄັ້ງແລກ ທີ່ກໍໄດ້. ຄັ້ງແລກເລີຍບໍ່? ແມ່ນ. ບ້ານນີ້ກໍເຂົ້າມາຄັ້ງແລກ ບ້ານສົງ. ບ້ານສົງ. ເອີ ບ້ານສົງ. ກໍຖືວ່າເຂົ້າມາໃນປ່າໃນດອນຢູ່ ພີ່ນ້ອງເອີຍເນາະ ບຸກປ່າຜ່າດອນມາຢູ່ ບ້ານສົງກໍໄດ້ເນາະ. ຄັກໆໆວ່າ ພາບ່າວຈິດມາຄັ້ງແລກ ໂອ້ ລຸຍຂ້າມຫ້ວຍຂ້າມຂົວມາ ພີ່ນ້ອງເອີຍເນາະ. ບ່າວຈິດມາເຫັນຄັ້ງແລກເນາະ ຄິດວ່າບໍ່ແມ່ນເຮືອນ ຄິດວ່າຖຽງນານ້ອຍອັນນີ້. ມັນຈຳບໍ່ແມ່ນເຮືອນເນາະ. ແມ່ນ. ບ່າວຈິດເບິ່ງນະ ເວລາຝົນຕົກນີ້ ບໍ່ໄດ້ຫຍັງ ໄປຢູ່ໃສເນາະ. ອັນນີ້ຫາແຕ່ເຮັດໃໝ່ເດ້ບ່າວຈິດເນາະ ພີ່ນ້ອງເນາະ. ຖຽງທີ່ວ່າລາວຢູ່ນີ້ຫາແຕ່ເຮັດໃໝ່ ແຕ່ກີ້ລາວໄປອາໄສຖຽງເຂົາຢູ່ເດ້ບ່າວຈິດເອີຍ. ໂອ້. ລາວໄປຢູ່ຖຽງໂຕນັ້ນເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງເບິ່ງຖຽງ. ອັນນີ້ບໍ່? ໂດຍ ຖຽງໂຕນີ້ຫາບໍ່ແມ່ນຖຽງລາວ ແລ້ວກໍບໍ່ແມ່ນດິນລາວອີກນີ້ ລາວໄປອາໄສເຂົາຢູ່ເນາະ ພີ່ນ້ອງເນາະ. ດິນໂຕນີ້ກໍຫາແຕ່ຊື້ໄດ້ປະມານ 5 ມື້ບໍ່ເນາະ ພີ່ນ້ອງເນາະ. ດິນຕອນນີ້ກໍໄດ້ ຊື້ ໄດ້ 5 ມື້ ແຕ່ວ່າຕູບໂຕນີ້ຫັ້ນລະ ລາວເຮັດເຫິງແລ້ວ. ອໍ. ແຕ່ຍັງບໍ່ໄດ້ຮອດຂັ້ນນີ້ຫັ້ນນະ. ໄຟຟ້າກໍມີແລ້ວບາດນີ້ ພີ່ນ້ອງເອີຍເນາະ. ໄຟຟ້າກໍມີແລ້ວ ດິນກໍເປັນດິນຂອງຕົວເອງແລ້ວ ພີ່ນ້ອງເອີຍເນາະ. ບໍ່ມີໃຜໄລ່ແລ້ວບາດນີ້. ບາດນີ້ກໍດີໃຈນຳລາວເດີ ພີ່ນ້ອງເອີຍເນາະ. ນີ້ແຫຼະ ມາຢ້ຽມມາຢາມລາວ ແລະ ມີຂ່າວດີ ບ່າວຈິດເອີຍ. ຂ່າວດີຫຍັງນະ? ທາງອ້າຍດີຊິເອົາລົດເຈາະນ້ຳມາເຈາະໃຫ້ເພິ່ນ. ໂອ້. ແຕ່ຍັງວ່າບໍ່ຮູ້ ຍັງບໍ່ຮູ້ວ່າມື້ໃດເນາະ ພີ່ນ້ອງເນາະ. ຍັງຫາເບິ່ງລົດເບິ່ງລາງຢູ່ ພີ່ນ້ອງເອີຍ. ງົບນະມີແລ້ວກັບອ້າຍດີເນາະ ພີ່ນ້ອງເນາະ. ນີ້ແຫຼະ ບ່າວຈິດມາເບິ່ງ ຄິດວ່າເພິ່ນມີແລ້ວເດ້ນີ້ເນາະ. ນ້ຳບໍ່? ແມ່ນ. ຜູ້ລາວຕໍ່ມາໄກເຕີບ ພີ່ນ້ອງ. ຕໍ່ມາແຕ່ພຸ້ນເນາະ. ໂດຍ. ກໍດີໃຈນຳເນາະ. ໂດຍ ດີໃຈນຳເພິ່ນ ມີຂ່າວດີເຂົ້າມາ ຊິໄດ້ນ້ຳເນາະ ໄດ້ນ້ຳໃຊ້. ຄືແບບວ່ານ້ຳເພິ່ນກະ ຖ້າວ່າເຈົ້າຂອງທີ່ດິນເພິ່ນບໍ່ມາກໍບໍ່ເປີດ ບໍ່ໄດ້ເປີດ ກໍບໍ່ໄດ້ໃຊ້ ພີ່ນ້ອງເອີຍເນາະ. ແມ່ນແລ້ວ ບໍ່ແມ່ນຂອງເຮົາເນາະ. ໂດຍ ກະຄືວ່າມື້ລະບໍ່ມີນ້ຳກໍບໍ່ໄດ້ອາບນ້ຳເລີຍນະ ພີ່ນ້ອງເອີຍເນາະ. ກະເຂດນີ້ກໍເປັນເຂດທີ່ວ່າໜັກຢູ່ ກະສົງສານເດັກນ້ອຍ ພີ່ນ້ອງເອີຍເນາະ. ແມ່ນ ມັນຫຼາຍກະດໍເນາະ ສີ່ຄົນ ສາມຄົນ ສີ່ຄົນ ທັງຄົນນ້ອຍ ສີ່ຄົນ ທັງຄົນນ້ອຍອີກເນາະ. ໂອ້ ໂທ້ ແຕ່ສາມຄົນກໍຍັງແຍ່ເລີຍເນາະ ພີ່ນ້ອງ ມີລູກນ້ອຍກໍມາອີກ. ໂດຍ ລູກດົກຂະໜາດ ພີ່ນ້ອງເອີຍເນາະ. ບັດຄົນຢູ່ແຖວພຸ້ນລະວ່າຢາກໄດ້ລູກ ຢາກໄດ້ຫຍັງກໍຍາກເນາະ. ແມ່ນ ບັດຄົນແຖວເຂດນີ້ລະວ່າ ໂອ້ ລູກດົກຂະໜາດ ພີ່ນ້ອງເອີຍ. ຜູ້ຢາກໄດ້ບັດບໍ່ໄດ້ເນາະ. ຜູ້ບໍ່ຢາກໄດ້ບັດໄດ້ບາດນີ້. ແມ່ນ ເວົ້າເລື່ອງຟ້າເລື່ອງຝົນກໍເລີ່ມຕົກປອກແປກໆໆ ແລ້ວບາດນີ້ເນາະ. ຫຍິບມາແຕ່ຫົນທາງພຸ້ນ ນີ້ມັນລົງມາອີກແລ້ວເດ້ ພີ່ນ້ອງເອີຍເນາະ. ເອົ້າ ຫ້າມຫຍັງກໍຫ້າມໄດ້ ຫ້າມຟ້າຫ້າມຝົນເຮົາບໍ່ໄດ້ ພີ່ນ້ອງເອີຍເນາະ. ຄືເພິ່ນເວົ້າຫັ້ນແຫຼະເນາະ. ຫ້າມແນວອື່ນຫ້າມໄດ້ ພີ່ນ້ອງເອີຍເນາະ. ຫ້າມຝົນນີ້ແລ້ວ ຫ້າມບໍ່ໄດ້ ພີ່ນ້ອງເອີຍ. ເນາະ. ເອົ້າ ບັດນີ້ກໍຊິພາພີ່ນ້ອງເຂົ້າໄປຢ້ຽມໄປຢາມເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ບັດນີ້ກໍໄດ້ຂະໜົມມາຝາກເພິ່ນ ພີ່ນ້ອງເອີຍ ມື້ນີ້ກໍໄດ້ ບໍ່ໄດ້ຫຍັງຫຼາຍ ພີ່ນ້ອງເນາະ. ນີ້ແຫຼະ ຂະໜົມແມ່ບ່າວນິວນີ້ແຫຼະ ພີ່ນ້ອງເອີຍເນາະ. ໄປ ເຂົ້າໄປໃນເລີຍ ສະຕັອບກໍໄດ້ເນາະ. ພີ່ນ້ອງເອີຍ ລົງມາແລ້ວ ພີ່ນ້ອງເອີຍເນາະ ຝົນກໍໄດ້. ຫຍິບແລ້ວ ຫຍິບແລ້ວ ຕາຍໂລດ ບັດນີ້ຂີ່ລົດຈັກມາຊ້ຳ ພີ່ນ້ອງເອີຍເນາະ. ໂຕ ສະບາຍດີເດີ ເບິດທຸກຜູ້ທຸກຄົນນະ ພີ່ນ້ອງເນາະ. ຕາຍ ຝົນຕົກນີ້ຍາກອີກແລ້ວນີ້. ພີ່ນ້ອງເອີຍ ເອົາ ຂ້ອຍເຂົ້າໄປຖາມລາວ ກໍມາເບິ່ງບ່ອນຢູ່ບ່ອນນອນລາວ ພີ່ນ້ອງເອີຍເນາະ. ມາເບິ່ງບ່ອນຢູ່ບ່ອນນອນລາວ ພີ່ນ້ອງເອີຍ. ໂອ້ ບ່າວນິວກໍມາຫຼາຍເທື່ອແລ້ວ ກໍຍັງບໍ່ໄດ້ຖ່າຍພີ່ນ້ອງໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ຝົນຕົກນີ້ບໍ່ລອດ ພີ່ນ້ອງເອີຍເນາະ. ຈັ່ງໃດກໍຮຽບຮ້ອຍ ປຽກ ພີ່ນ້ອງເອີຍເນາະ. ໂອ້ ຫາກໄຄແດ່ລະ ມີຫຼົບມີຫຍັງແດ່ແຫຼະ. ທາງນີ້ກໍອັບຮົ່ມບັງ ພີ່ນ້ອງເອີຍເນາະ. ຕົກແລ້ວ ຕົກແລ້ວ ພີ່ນ້ອງເອີຍ ຝົນກໍໄດ້ເນາະ. ເບິ່ງ ໄປຊິ ເບິ່ງເນາະ ພາພີ່ນ້ອງເບິ່ງກ່ອນ. ໂອ້ ພີ່ນ້ອງເອີຍເນາະ ທາງນັ້ນກໍໄຄແຕ່ມີສັງກະສີແດ່ແລ້ວ ພີ່ນ້ອງເອີຍເນາະ. ຜ້າຫົ່ມກໍເອົາຜ້າຫົ່ມບັງ ພີ່ນ້ອງເອີຍເນາະ. ໂຕ ຝົນຕົກນີ້ກະມີໂອກາດຮົ່ວຢູ່ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງຫຳແຫຼເດີ ບ່າວຫຳແຫຼ ພີ່ນ້ອງເອີຍເນາະ. ອ່ະ ໄປ ເຂົ້າມາຫາເອື້ອຍເພິ່ນ. ໂອ້ ມື້ວານນີ້ວ່າຊິມາຢ້ຽມກັບອ້າຍລີ ແຕ່ວ່າມາບໍ່ຮອດບໍ່ເຖິງຊ້ຳເນາະ ຄ່ຳກ່ອນ ພີ່ນ້ອງເອີຍ. ນີ້ ອ່ະ ຂະໜົມ ໂດຍ ນີ້ ຂໍອະນຸຍາດ ເຂົ້າມາໃນອີກໜ້ອຍໜຶ່ງກໍໄດ້. ຝົນຕົກເນາະ ພີ່ນ້ອງເນາະ. ແລະ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ມື້ເຊົ້າກິນແລ້ວແກງເຫັດ ກໍສຽງວ່າຊິແກງເຫັດອີກ. ໄດ້ເຫັດມາແຕ່ໃສນະ? ພຸ້ນ ໄປຫາຢູ່ດົງ. ຫາເອງ? ໂດຍ. ນ້ອງເອີຍ ເຫັດຫຍັງຫັ້ນນະ? ເຫັດເຂົ້າແປ້ງ. ໂອ້ ເຫັດເຂົ້າແປ້ງ. ໂດຍ. ບໍ່ເຄີຍກິນຈັກເທື່ອ ມື້ນີ້ກໍໄດ້. ຢ່າຕົກເທາະເພິ່ນເອີຍ ຂີ່ລົດຈັກມາພີ່ນ້ອງເອີຍ. ບໍ່ຕົກ ບໍ່ຕົກ. ພຸ້ນ ຢູ່ທາງເບື້ອງພຸ້ນ ພຸ້ນ ຈົນແນມບໍ່ເຫັນທາງພຸ້ນເນາະ. ຫາກ້ອງຕິເນາະ. ກ້ອງເຊິງໆແດ່ເນາະ. ເຫັນບໍ່ ມັນອຽງໜ້ອຍໜຶ່ງ. ປັບເອົາກໍໄດ້. ນະ ຈັ່ງໃດ ກິນເຂົ້າແລ້ວບໍ່ອີນາງ? ບອກເພິ່ນແມ່. ກິນກັບຫຍັງ? ກິນກັບເຫັດ. ເຈົ້າໃດກໍກິນເຫັດ. ແຊບບໍ່? ແຊບ. ເຈົ້າເດ້ຊະ? ຂ້ອຍກິນເຫັດ. ມື້ແລງກໍກິນເຫັດບໍ່? ໂດຍ. ເຫັດຫຍັງນີ້ ມັນປຸກລ້າງໄວ້. ໂດຍ ໂດຍ ໂດຍ. ໂອ້ ໄດ້ເຕັມຄຸໃຊ້ໄດ້ເນາະ. ໂດຍ. ຄະແນນມັນດຸຫາກໍໄດ້ກິນພີ່ນ້ອງເອີຍ ຢູ່ແຖວນອກກໍໄດ້ ຄະແນນບໍ່ດຸແລ້ວກໍແລ້ວພີ່ນ້ອງເອີຍເນາະ. ໂອ້ ວ່າຊິມາເຈາະນ້ຳກໍຍັງຫາລົດບໍ່ໄດ້ບໍ່ ທາງອ້າຍດີເນາະ ຍັງບໍ່ໄດ້ເຂົ້າມາ ຫຼືວ່າອ້າຍເພິ່ນຍັງຕິດວຽກຕິດການຕິດງານຢູ່ບໍ່ເນາະ ພີ່ນ້ອງເນາະ. ໄຟຟ້າຍັງປົກກະຕິບໍ່? ໂດຍ. ໄດ້ ໃຊ້ໄດ້ປົກກະຕິເນາະ. ໂດຍ. ເພິ່ນ ໄຟຟ້ານີ້ເພິ່ນໃຫ້ໃຊ້ຟຣີກ່ອນບໍ່? ໂອເຄແລ້ວເນາະພີ່ນ້ອງເນາະ ໃຊ້ໄຟຟ້າກໍໃຊ້ຟຣີ. ຊື້ດິນນຳເພິ່ນລະໃຊ້ຟຣີເລີຍຫວາ. ຝົນຕົກແລ້ວພີ່ນ້ອງເອີຍ ຝົນຕົກແລ້ວ. ຕາຍໂລດ ຂ້າອອກເມືອບັດນີ້. ຕຽມເປື້ອນໂລດ ເສື້ອຂາວໆ ດຽວນີ້ຂີ່ລົດກັບບ່າວນິວນີ້ ຮອດງ່ອນທັບ ຂີ້ຕົມດີດພີ່ນ້ອງເອີຍເນາະ. ເສື້ອຂາວໆ ແຕ່ເບົາ ຫັ້ນແຫຼະໃສ່ນີ້ ໂອ້ຍ ບໍ່ຢາກຄິດສະພາບພີ່ນ້ອງເອີຍເນາະ. ຮອດງ່ອນມັບແທ້ ເປື້ອນແທ້ພີ່ນ້ອງເອີຍ. ບໍ່ມີໃຜເຂົ້າມາຫາເຈົ້າບໍ່ມື້ນີ້? ບໍ່ມີ. ໂດຍ ໂດຍ ໂດຍ. ນີ້ແຫຼະ ຫຼັງກະສີນີ້ກໍຍັງບໍ່ໄດ້ບໍ່? ຫຼັງກະສີ ຍັງເຫຼືອຈັກແຜ່ນ? ໜຶ່ງ ສອງ ສາມ ສີ່ແຜ່ນບໍ່? ປະມານຫ້າແຜ່ນ. ຫຼັງກະສີພີ່ນ້ອງເອີຍເນາະ ຫຼັງກະສີ ຈັກຟຸດເດ້ອັນນີ້ເນາະ ຂາດປະມານຫ້າແຜ່ນພີ່ນ້ອງເອີຍເນາະ. ສັງກະສີ ຝາກະຕາດ ແມ່ນວ່າເຮັດເຮືອນກໍໄດ້ເນາະພີ່ນ້ອງເນາະ. ເພາະວ່າທາງໜ້າຫ້ອງນອນລາວກໍບໍ່ໄດ້ມີແນວປິດເດ້ພີ່ນ້ອງເອີຍເນາະ ປະໂລ່ງແບບນັ້ນເລີຍ. ວ່າເນາະ ຮ້າຍກວ່າຖຽງນາ ບ່ອນນອນ. ພໍ່ມັນໄປໃສແລ້ວຊະ? ເອົາຫາໜ້ອຍ ໄປໃສນະ? ອ້ອມໄປພຸ້ນ. ຜ້າຍັງຫາແຫ້ງໝົດແລ້ວບໍ່? ຍັງ. ຫາກະຊັກແລ້ວ. ໂດຍ ໂດຍ ດຽວວ່າແຫ້ງນະ. ຍັງ. ໂດຍ ໂດຍ ໄປແກງເຫັດເນາະ ກິນເຂົ້າ. ຮະ? ໝົດແລ້ວບໍ່ ຂອງກິນໝີ່ນະນີ້ ເອົາມາມື້ນະ? ໂດຍ. ອໍ ໃຊ້ເຕັ້ນໃຫ້ບ່າວເບິ່ງດູ ເຕັ້ນດູ ເຕັ້ນບ່າວເບິ່ງແດ່. ເຂີນເນາະບັດນີ້ເນາະ. ສະຕັອບກ່ອນກໍໄດ້ເນາະ. ເນາະພີ່ນ້ອງເນາະ ສະຕັອບໜ້ອຍໜຶ່ງ ກີ້ນີ້ກໍໄດ້. ວັນນີ້ປວດທ້າຍເບົາພີ່ນ້ອງເອີຍ. ຜູ້ນີ້ຫາຈັກປີແລ້ວນີ້? ຜູ້ນີ້ບໍ່ ລູກກົກ? ໂດຍ. ຈັກປີແລ້ວນະ? 7 ປີປາຍ. 7 ປີແລ້ວ. ໂດຍ. ອັນນີ້ຜູ້ທີສອງ. ໂດຍ. ຈັກປີອັນນີ້? 4 ປີປາຍ. ໂອ້ ອັນນັ້ນທີສາມບໍ່ນະ? ໂດຍ. ຈັກປີ? 2 ປີ. 2 ປີປາຍ ຊິເຂົ້າ 3 ປີ. ຍິ້ມອີກ. ເອົາຫຼາຍກໍໄດ້ເນາະ ເຈົ້າກໍໄດ້ເນາະ. ບໍ່ຢາກເອົາແລ້ວ ມັນໜັກ ມີຢູ່ບ້ານຜົວມັນບໍ່ມີອັນນີ້ ທາງກໍໄກ ເອົາມາຊື້ຢາກິນກໍມັນໄກ ມັນລຳບາກ. ໂດຍ. ມັນຫ່າງໄກຄວາມຈະເລີນເນາະ. ໂດຍ. ແລະມ່ວນໂພດ ພີ່ນ້ອງເອີຍ. ເວົ້າຫຍອກລາວພີ່ນ້ອງເນາະ. ຜູ້ນັ້ນກັບຜູ້ທີສີ່. ໂດຍ. ຈັກເດືອນຫັ້ນນະ? ເດືອນໜຶ່ງກັບ 8 ມື້. ໄດ້ເດືອນໜຶ່ງເນາະ. ໂດຍ. ພີ່ນ້ອງເອີຍ ອອກໃນໃສ? ອອກໃນນີ້ບໍ່? ອອກກັບໂຕນັ້ນແຫຼະ ໂຕມ້າງນະບໍ່? ໂດຍ. ພີ່ນ້ອງເອີຍ ນີ້ບໍ່ຕະລຶງເຈົ້າ? ໂດຍ. ໂດຍ ໂດຍ ໂດຍ. ແດດອອກແລ້ວພີ່ນ້ອງເອີຍ ບາດນີ້ກໍໄດ້ເນາະ. ຜ່ານໄປແລ້ວ ຝົນກໍໄດ້ ຈັກຜ່ານຈັກບໍ່ຜ່ານເນາະ ໜ້ອຍອ້າລົງມາບັກແຮງເອົາອີກແລ້ວພີ່ນ້ອງເອີຍເນາະ. ເມືອບໍ່ໄດ້ອີກແລ້ວ ບາດນີ້ກໍໄດ້. ເອົາເນາະພີ່ນ້ອງເນາະ ບາດນີ້ກໍຊິໄດ້ລ່ຳລາກ່ອນເດີພີ່ນ້ອງເດີ ຊິໄດ້ເດີນທາງເຂົ້າໄປພຸ້ນແຫຼະ ຫາຄົນປ່າເດີພີ່ນ້ອງເດີເນາະ. ຝາກພີ່ນ້ອງຕິດຕາມຮັບຊົມນຳກັນເດີພີ່ນ້ອງເດີເນາະ. ບ່າວນິນຊິໄປເຮັດຕູບໃຫ້ຄົນປ່າເນາະພີ່ນ້ອງເນາະ ພໍ່ຄົນປ່າເພິ່ນ ອີ່ຕົນເພິ່ນພີ່ນ້ອງເອີຍເນາະ. ເພິ່ນເຮັດຜູ້ດຽວກະ ໂອ້ ຂຶ້ນສູງກະບໍ່ຢາກໄດ້ພີ່ນ້ອງເອີຍເນາະ. ດຽວບ່າວນິນຊິໄປມຸງຫຼັງຄາໃຫ້ເພິ່ນພີ່ນ້ອງເອີຍເນາະ ແລ້ວກະຕີໄມ້ໃຫ້ເພິ່ນ ຕີຝາກະຈາດໃຫ້ເພິ່ນພີ່ນ້ອງເອີຍເນາະ ວ່າເພິ່ນເຮັດຮອດຂັ້ນໃດແລ້ວບໍ່ດຽວນີ້ ຫຼືວ່າເພິ່ນໃຊ້ແລ້ວແລ້ວບໍ່ຫຼັງຄາເນາະ. ບ່າວນິນກໍຍັງບໍ່ໄປຢ້ຽມເບິ່ງ ມີແຕ່ຂາກັບເມືອນີ້ແຫຼະພີ່ນ້ອງເອີຍເນາະ. ບ່າວນິນຊິໄດ້ເຂົ້າໄປເບິ່ງນຳເພິ່ນເດີພີ່ນ້ອງເດີ. ຝາກພີ່ນ້ອງຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ. ເອົ້າ ບັດນີ້ກໍຂໍຈົບຄລິບໄວ້ພຽງສ່ຳນີ້ເດີ. ສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີເນາະ. ສະບາຍດີແມ່ເຈົ້າ. ສະບາຍດີ ສະບາຍດີ. ປີໜ້າໄປຫາກ້ອງພຸ້ນລູກ. ເອົາ ປິດເລີຍກໍໄດ້ເນາະ.